ສະບາຍດີຕອນເຊົ້າທ່ານຜູ້ຊົມ, ຕອນນີ້ເຊົ້າຂອງມື້ວັນເສົາ ເຮົາກໍຈະພາທ່ານຜູ້ຊົມມາເບິ່ງບັນຍາກາດຢູ່ທີ່ຖະໜົນໄກສອນເຂົ້າໄປທາງໃນຕົວເມືອງ ບວກກັບເບິ່ງໂຄງການກໍ່ສ້າງ BRT ໃນຊ່ວງເຊົ້າໆນີ້ວ່າມາຮອດປັດຈຸບັນນີ້ເປັນຈັ່ງໃດແລ້ວເນາະເຈົ້າທ່ານຜູ້ຊົມ. ຄືເຫັນຢູ່ຕອນນີ້ນີ້ແມ່ນທ່ານຜູ້ຊົມເຫັນວ່າເຂົາເຈົ້າກໍກຳລັງຂະຫຍາຍຂອບທາງຢູ່ເນາະ, ຂະຫຍາຍຂອບທາງຢູ່ ແລ້ວກະຂະຫຍາຍມາຮອດຈຸດນີ້ແລ້ວເນາະ, ຈຸດໂຮງແຮມລາຊະວົງນີ້ນະ ຫຼືວ່າລາຊະວົງວານລາວິສຕາ ແຖວນີ້ຖືວ່າຂະຫຍາຍອອກມາຫຼາຍແລ້ວເຈົ້າ. ອາກາດຍັງຄົງເປັນຄຶ້ມໆເນາະ ຢູ່ບ້ານເຮົາ ຝົນຕົກ ເມື່ອຄືນນີ້ກໍຕົກເບິດຄືນນະນີ້ນະ. ກົມອຸຕຸນິຍົມ ແລະ ອຸທົກກະສາດບ້ານເຮົາເພິ່ນກໍເກັ່ງເດ້ ຕົງເປະຄືກັນນະດຽວນີ້ ເພາະວ່າເຄື່ອງມືເຕັກໂນໂລຊີທັນສະໄໝ. ເບິ່ງເນາະ ອັນນ່າ ມີລົດທີ່ວ່າມາກໍ່ສ້າງນີ້ນະ ທຸກຮູບແບບເລີຍເນາະ, ຖືວ່າເພິ່ນກໍເຮັດບຸກເບີກດີວ່າຊັ້ນຊະ, ເລີ່ມເຮັດ ມັນຄຶກຄື້ນຂຶ້ນຫຼາຍແລ້ວ. ກໍຄວນແຫຼະເນາະເຈົ້າ ເພາະວ່າໃຊ້ເວລາມັນດົນຫຼາຍນີ້ ມັນກໍເວົ້າເລື່ອງການສັນຈອນຕິດຂັດ ເພາະວ່າດົນເຕີບແລ້ວໃດເນາະ ມັນຍັງບໍ່ແລ້ວນີ້ນະ. ໂດຍສະເພາະແມ່ນຖະໜົນເສດຖາທິລາດນີ້ ໂອ້ ຫຼາຍຄົນຈົ່ມເດີເຈົ້າ ວ່າຢາກຊ້າໂພດ. ຕ່າງປະເທດກໍເຫັນເຂົາເຈົ້າເວົ້າຢູ່ເດ້ ຜູ້ທີ່ເຂົາມາດຳລົງຊີວິດຢູ່ວຽງຈັນນີ້ນະ ກໍຫວັງຍິ່ງວ່າຈະໃຫ້ແລ້ວທັນເນາະເຈົ້າ ຕາມກຳນົດ. ໃນເມື່ອເພິ່ນຂະຫຍາຍອອກ ມັນກໍກວ້າງຂຶ້ນຕື່ມເນາະ ກວ້າງຂຶ້ນຕື່ມ. ເຫັນໄດ້ແລ້ວກໍ ຖ້າແລ້ວພຸ້ນລະ ຈັກຊິຮູ້ວ່າມັນເປັນຈັ່ງໃດເນາະ. ຕອນນີ້ກໍພໍເດົາອອກໄດ້ ຕັ້ງແຕ່ວ່າໃຫ້ເວລາເພິ່ນໃນການກໍ່ສ້າງ ເຮົາກໍຕ້ອງໄດ້ແບບວ່າລະມັດລະວັງເນາະ ໃນການເດີນທາງ ບໍ່ແບບ ຕ້ອງມີສະຕິຫັ້ນແຫຼະ ໄປໃຫ້ກຽດເຊິ່ງກັນແລະກັນນະ ມັນຈະລາບລື່ນທຸກຢ່າງ. ເພາະວ່າຄົນເຮົາຄູ່ມື້ນີ້ມັນຢາກເອົາຕົວເອງຫຼາຍໂພດຫັ້ນນະ. ແນວທາງຖະໜົນໄກສອນຈົນຮອດສີ່ແຍກດົງໂດກ ກໍຖືວ່າເອົາອອກເກືອບເບິດທຸກຈຸດທຸກໝ່ອງຫັ້ນແຫຼະ ບ່ອນໃດທີ່ເອົາອອກໄດ້ ມັນກໍກວ້າງຂຶ້ນເນາະ. ນີ້ແຫຼະ ຄັນວ່າ ໂອ້ ຄັນວ່າຮູ້ຈັ່ງຊີ້ ແຕ່ຕອນເຮັດທາງທຳອິດນີ້ ເອົາອອກພຸ້ນເລີຍນະ ປ່າທາງໜ້ອຍຄືຊິດີນະ. ຈຸດ BRT ເຂດແຖວນີ້ແມ່ນແຖວໂພນພະເນົາເຈົ້າ ແຖວໂພນພະເນົາ. ກໍຈະປະມານນີ້ ເຮົາຈະໄປເບິ່ງຍາວໆຈົນພຸ້ນແຫຼະ ໄປທາງກາຍເຂົ້າປະຕູໄຊອີ່ຫຍັງຕ່າງໆພຸ້ນນະເຈົ້າ. ນີ້ເອົາອອກ ໂອ້ ຫຼາຍເດີ ແລ້ວເກົ່າເດ້ນີ້ນະ ແລ້ວອັນນັ້ນນະ ຟຸດບາດນະ ຄົນຂີ່ລົດເຕັມຢູ່ລະ ຢູ່ເທິງຟຸດບາດເລີຍ ຈອດໄຟແດງ. ຕອນນີ້ຕາມກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນບອກວ່າ ອັນນ່າ ຝົນຈະສືບຕໍ່ຕົກທຸກພາກຂອງປະເທດລາວ ເຂົ້າສູ່ຍາມຝົນລະ ໃຫ້ລະມັດລະວັງນ້ຳຖ້ວມ ນ້ຳຊຸ ນ້ຳທັງ. ບ້ານເຮົານີ້ທຸກປີໄດ໋ດຽວນີ້ເນາະ ຈຸດຂອບເຂດນີ້ກໍເອົາອອກເບິດແລ້ວເນາະ. ແລ້ວກໍຈະມີບ່ອນທາງຄົນຍ່າງໜ້ອຍໜຶ່ງ ໜ້ອຍກໍໄດ້ດອກ ເພາະວ່າມັນຄືເວົ້າຜ່ານມາແລ້ວ ເຮົາບໍ່ຄ່ອຍຈະມີລັກສະນະແບບວ່າ ໂອ້ຍເນາະ ມີລັກສະນະແບບວ່າມັກຍ່າງຫຼາຍຫັ້ນນະ ແຕ່ວ່າກໍຕ້ອງມີ ບໍ່ມີບໍ່ໄດ້ເນາະ ເພາະວ່າມັນກໍຕ້ອງມີ ໜ້ອຍຫຼືຫຼາຍມັນກໍຕ້ອງມີ ມັນເປັນມາດຕະຖານສາກົນເດ້. ແຕ່ບ້ານເຮົານີ້ພົນລະເມືອງໜ້ອຍ ບວກກັບຄົນລາວເຮົາບໍ່ຄ່ອຍຈະມັກຍ່າງປານໃດ. ຕົວຢ່າງວ່າປະມານຫຼັກໜຶ່ງນີ້ນະ ກໍບໍ່ ໂອ້ຍ ຫາຍາກທີ່ຄົນທີ່ຈະຍ່າງເນາະ. ອີກຢ່າງໜຶ່ງ ຄັນຊິເວົ້າຊິຍ່າງ ມັນກໍຕ້ອງເວົ້າເລື່ອງຄວາມເໝາະສົມເບິ່ງຫັ້ນແຫຼະ ສະຖານະການມັນເນາະ ບໍ່ຄືຢູ່ຕ່າງປະເທດເພິ່ນແບບວ່າມັນເປັນແບບວ່າຈັ່ງໃດ ມັນສ່ຳໜຶ່ງ ມັນສ່ຳເປັນຫຼັກສອງຫຼັກ ມັນເປັນເລື່ອງປົກກະຕິເດ້ໃນການຍ່າງນະ ປະມານນັ້ນນະ. ນີ້ແຫຼະ ແຖວນີ້ແມ່ນເປັນຄອຍໂພນເຄັງເດີເຈົ້າ. ເສັ້ນທາງແຖວນີ້ກວ້າງຢູ່ ທາງແຖວນີ້ນະ ບໍ່ອອກກໍໄດ້ແລ້ວນີ້ນະ ມັນ ແລ້ວນີ້ ກວ້າງເນາະ ເຫັນ. ອ້າ ເບິ່ງຄວັນ ແຕ່ຢູ່ນີ້ຢາກແຄບບ່ອນນີ້ ໃຄແຕ່ວ່າມັນບໍ່ສາມາດຊົນໆກັນໄດ້ ກໍຫາກໄດ້ຢູ່ ງາມ. ນີ້ທີ່ເຫັນນີ້ ຢ່າງບັກຕອຍນີ້ນະ ຢ່າງທີ່ເພິ່ນເຮັດໃໝ່ເດ້ນີ້ ເພິ່ນປູຂຶ້ນຕື່ມວ່າຊັ້ນຊະ ປູຂຶ້ນທັບຊ້ອນຕື່ມ. ຖາມວ່າມັນນຸ້ມບໍ່? ມັນນິ້ມດີບໍ່? ຂີ່ລົດນີ້ກໍທຳມະດາແຫຼະເນາະ ແນ່ນອນລະນີ້ນະ ແນ່ນອນແລ້ວ ປູຂຶ້ນມັນກະແຮງຄັກກວ່າເກົ່າແລ້ວ. ບ້ານເພິ່ນນີ້ທຳອິດນີ້ປູຄອນກຣີດເນາະ ແລ້ວກະເພິ່ນກະປູຢາງນີ້ທັບໃສ່ອີກ ໂອ້ ຄັກ. ແຕ່ບ້ານເຮົານີ້ກະສ່ຳນີ້ກະ ໂອ້ ໂອເຄແລ້ວເຈົ້າ. ນີ້ເສັ້ນທາງໃໝ່ເພິ່ນເຮັດໃໝ່ເດ້ນີ້ ເພິ່ນປູຢາງຂຶ້ນ. ຕົວເກົ່ານີ້ ທີ່ຈິງແລ້ວ ອັນນີ້ເຮົາກໍເວົ້າຕາມມຸມມອງຄວາມຄິດຂອງເຮົາເນາະ ເສັ້ນເກົ່ານີ້ກໍຍັງດີຫຼາຍເດ້ເຈົ້າ ຂີ່ກໍຍັງນິ້ມທາງຫັ້ນນະ ແຕ່ວ່າເພິ່ນປູໃໝ່ ເອົາສະຫຼຸບແລ້ວວ່າຊັ້ນຊະ ແຕ່ເສັ້ນເກົ່າຍັງດີຫຼາຍ. ໃຫ້ດີແທ້ ງົບປະມານຈຸດນີ້ນີ້ ເອົາໄປປູທາງທີ່ມັນບໍ່ທັນໄດ້ປູຢາງດີກ່ອນບໍ່ເນາະ ເຮັດທາງໃໝ່ຫຍັງຕ່າງຫັ້ນນະ. ເບິ່ງ ແອດມິນຊິພາລົງມາເສັ້ນທາງເກົ່ານີ້ ມັນນິ້ມດີໃດ໋ ແລ້ວກະແບບວ່າພຽງດີ. ຖາມວ່າເຮັດໃໝ່ມັນໂອເຄບໍ່? ມັນກະໂອເຄ ມັນກະແຮງນິ້ມຂຶ້ນກວ່າເກົ່າຫັ້ນລະ ຕ່າງແຕ່ວ່າມັນກະໄດ້ໃຊ້ງົບປະມານເພີ່ມ ນີ້ນະ ຕາມຄວາມຄິດຢາກເວົ້າຊື່ໆດອກ. ນີ້ບ່ອນສີ່ແຍກໄຟແດງໂພນສະອາດນະ ຈຸດນີ້ ສີ່ແຍກໄຟແດງໂພນສະອາດ. ເອົ້າ ໄຟຢູ່ໃສ? ລະບົບສັນຈະລາຈອນໄປໃສເບິດລະ? ໄຟ ໂອ້ຍ ນີ້ ເບື້ອງນັ້ນເຂົາບໍ່ເຫັນເນາະ ແຕ່ກີ້ມີເບື້ອງນັ້ນໃຫ້ເຫັນເດ້ ເດ້ບໍ່ເຫັນ ນີ້ເພິ່ນເອົາອອກ ເຫັນບໍ່? ໄຟແດງໂພນສະອາດ ມັນໄປເບື້ອງຂວາມືນີ້ກໍຈະອອກໄປຖະໜົນອາຊຽນ ໄປຊ້າຍມືກໍຊິອອກໄປໃສ່ຖະໜົນໜອງບອນ. ແຕ່ເຮົາມາຊື່ ເຮົາຈະໄປທາງຊື່. ເຂດນີ້ກໍເປັນອີກຈຸດໜຶ່ງທີ່ວ່າມີ BRT ເນາະ. ເບິ່ງແມ່ນະ ເຫັນບໍ່ ການໄປຂັບລົດ ລະວັງເດີ ຂັບລົດຢູ່ປະເທດເຮົານີ້ ຢູ່ລາວເຮົານີ້ ມັນແບບວ່າ ມັນແບບຈັ່ງໃດ ເບິ່ງໜ້າເບິ່ງຫຼັງອີ່ຫຍັງຕ່າງໆນະ ໄປໂລດນະ. ທັງທີ່ວ່າມັນເປັນໄຟແດງເນາະ ເຂົາບໍ່ຄ່ອຍໃສ່ໃຈທາງເລື່ອງນີ້ປານໃດ. ເຫັນບໍ່ ບ້ານເຮົານີ້ມັນມັກເກີດອຸບັດຕິເຫດ. ຄັນເກີດອຸບັດຕິເຫດມາລະ ໂອ້ຍ ຕາຍລະ ບໍ່ແມ່ນຍາກແຕ່ຜູ້ຕາຍໄປແລ້ວເດ້ ມັນຍັງຍາກຜູ້ທີ່ບໍລິສຸດນີ້. ສົມມຸດວ່າຂີ່ໄປປົກກະຕິນີ້ ເຈົ້າລ່ວງໄຟດອກໄຟແດງຫຍັງຕ່າງໆນີ້ ມັນກະເຮັດໃຫ້ເຈີຫຍຸ້ງຍາກເບິດສູ່ຜູ້ສູ່ຄົນ. ຖືວ່າຫຼາຍເສັ້ນຫຼາຍສາຍຕາມທີ່ເຮົາເຫັນນີ້ນະ ແມ່ນວ່າເຮັດໃໝ່ ເອີຍ ບໍ່ແມ່ນເຮັດໃໝ່ ອັບເດດໃໝ່ເບິດທາງນີ້ ນີ້ເລີ່ມທາສີແລ້ວເດ້ເນາະ ຈຸດ BRT ແຕ້ມສີໃສ່ ຖາມວ່າງາມບໍ່? ງາມເດ້ບັດນີ້. ແຕ່ກ່ອນມັນກໍງາມຫັ້ນແຫຼະເຈົ້າ ເຮັດໃໝ່ມັນກໍງາມເບິດ ຕ່າງແຕ່ວ່າດົນໄປແລ້ວ ມັນມີຂີ້ດິນຂີ້ດອນຕິດມາ ແລ້ວມັນເປື້ອນຄືເກົ່າ. ນີ້ເພິ່ນກໍປູໃໝ່ເບິດແລ້ວເຈົ້າ ປູໃໝ່ເບິດເລີຍ ຖືວ່າຂີ່ກໍນິ້ມຂຶ້ນກວ່າເກົ່າເນາະ. ກໍບໍ່ແມ່ນໜ້ອຍນະ ງົບປະມານໃນການເຮັດນີ້ກໍດີ. ໂອ້ ຄັນເວົ້າເລື່ອງທາງນີ້ ຂໍຝາກເບິ່ງ ຢາກໃຫ້ໄປເບິ່ງຢູ່ແຖວເສັ້ນທາງບ້ານສູ່ບ້ານແດ່ດູເນາະ ທາງຊານເມືອງນະຄອນຫຼວງວຽງຈັນແດ່ນີ້ ມັນປູຢາງຊັ້ນດຽວຫັ້ນນະ. ລົດບັນທຸກນີ້ ກໍເຂົ້າໃຈວ່າຄັນບໍ່ມີລົດບັນທຸກກໍສ້າງສາບໍ່ໄດ້ເນາະ ແຕ່ເຮົາເບິ່ງນີ້ນະ ການບັນທຸກນີ້ນະ ຂຽນປ້າຍມີບອກວ່າ 10 ທີ 10 ໂຕນ ບັດເອົາແທ້ໆນະເຈົ້າທ່ານຜູ້ຊົມ ມັນບໍ່ແມ່ນດອກ 10 ໂຕນນີ້ ລົດນະ ມັນກາຍເພເບິດແລ້ວເດ້ ມື້ນີ້ມັນກໍເພເບິດລະ. ນີ້ມັນຊິຄຸ້ມບໍ່ເນາະ ຍາກອີກບາດນີ້ນະ ຊ້ຳຊິ ມີທຶນໄປເຮັດອີກ ແບບວ່າອັນນັ້ນອີກນີ້ກໍບໍ່ແມ່ນງ່າຍ ໃຊ້ເວລາດົນນະ ເດືອດຮ້ອນອີກຄືເກົ່າ. ອັນນີ້ນີ້ສຳຄັນຫຼາຍເຈົ້າ ເຫັນບໍ່ ເສັ້ນທາງດີ ໄດ້ມາດຕະຖານຢູ່ວ່າຊັ້ນ ແຕ່ວ່າມັນກະບາງເທື່ອກະຢາກເປ່ເພໄວໃດ໋ເນາະ. ປະຕູໄຊເນາະເຈົ້າ ອັນນີ້ສວນປະຕູໄຊ. ນີ້ໄຟຂຽວ ຈະຄ່ອຍໄປ. ຍານພາຫະນະບໍ່ຫຼາຍເນາະ ອີກຢ່າງໜຶ່ງຕອນນີ້ມັນກໍເຊົ້າໆ ຕອນນີ້ແມ່ນເວລາ 8 ໂມງເຄິ່ງ. ໃນຕົວເມືອງນີ້ຍອມຮັບວ່າ ຫຼັງຈາກເຮັດໃໝ່ແລ້ວນີ້ ກໍຊິເລີ່ມມີສີສັນດີຂຶ້ນຫຼາຍຫັ້ນແຫຼະ ເບິ່ງແລ້ວກໍຈະເລີນຫູຈະເລີນຕາຂຶ້ນ. ນີ້ເຮົາຊິໄປເບື້ອງຂວາມື ອອກສາຍລົມເນາະເຈົ້າ ແຕ່ວ່າ ໂອ້ຍ ເບິ່ງແມ ເຈືອກເຂົ້າມາໃສ່ທາງຂ້າງເບິ່ງເຮົາ ໂອ້ຍ ເກືອບ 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 ຕາຍແລ້ວພີ່ນ້ອງເອີຍ. ໂອ້ ເນາະ ລົດຈັກຜູ້ນີ້ນີ້ນະ ໂອ້ຍ ເນາະ ນີ້ແມ່ນສາຍລົມເດີເຈົ້າ. ລົງລຽນປານຫຍັງເນາະ ວັນພັກວັນຜ່ອນນີ້ ແອດມິນມັກຈະໄດ້ມາແຕ່ມື້ວັນພັກຜ່ອນຈັ່ງຊີ້ ເຂົ້າມາໃນຕົວເມືອງແດ່ນີ້ນະ ແບບວ່າຈັ່ງໃດເຮົາບໍ່ຢາກແບບວ່າລົດຕິດ ຄັນມາກໍແມ່ນມາແຕ່ຕອນທີ່ ຊ່ວງທີ່ລົດບໍ່ຫຼາຍ ບໍ່ໄຫວ ນ້ຳມັນຄູ່ມື້ນີ້ ສົງຄາມຢູເຄຣນ ຣັດເຊຍຍັງບໍ່ຈົບ ສັດໄປໃສ່ສົງຄາມອິດສະຣາເອວ ອີຣານອີກ ໂອ້ຍ ນ້ຳມັນຕາຍລະ. ຄັນເພິ່ນປິດຊ່ອງແຄບຮອร์ມຸສນີ້ ເສັດເລີຍ ນ້ຳມັນນີ້ ບ້ານເຮົານີ້ເຈີຜົນກະທົບໜັກແທ້ໆເລີຍແຫຼະ ແບບຫຼີກລ່ຽງບໍ່ໄດ້ແທ້ໆ. ຄູ່ມື້ນີ້ກໍຍັງຍາກຢູ່ແຫຼະເນາະ ຄວາມໝາຍຍາກ ລາຄາມັນຫັ້ນແຫຼະ ບໍ່ຄົງທີ່ ຢູ່ໃສກໍບໍ່ຄົງທີ່ ຕັ້ງແຕ່ວ່າບ້ານເຮົານີ້ມັນກະທົບໜັກ ມັນນຳເຂົ້າ 100% ເດ້ ຊີ້ນະ. ສະນັ້ນກໍເປັນບັນຫາຫຼາຍເດ້ເນາະ ບໍ່ແມ່ນບໍ່ເປັນບັນຫາ. ໂອເຄ ທ່ານຜູ້ຊົມ ເອົາ ຂໍອະນຸຍາດໂຈະໄວ້ພຽງເທົ່ານີ້ກ່ອນນະ ແອດມິນຈະໄປອັບເດດເບິ່ງຖະໜົນເສດຖາທິລາດໃຫ້ທ່ານຜູ້ຊົມເບິ່ງຕື່ມວ່າ ມາຮອດປັດຈຸບັນນີ້ເປັນແນວໃດ. ເຊັ່ນນັ້ນກໍຄົນກໍເວົ້າມາຫຼາຍເນາະວ່າ ໂອ້ຍ ປານໃດເພິ່ນຊິສ້າງແລ້ວເນາະ ປານໃດເພິ່ນຊິເຮັດ ຄືວ່າໃຊ້ເວລາດົນນານແທ້ໃນການກໍ່ສ້າງ ອີ່ຫຍັງປະມານນີ້ເຈົ້າ. ດຽວເຮົາໄປເບິ່ງນຳກັນເດີ.